ແມ່ພີ່ນ້ອງ ສະບາຍດີ FC ທຸກທ່ານເດີ. ມາງານບຸນບ້ານສີຂຽວພີ່ນ້ອງເອີຍ ງານບຸນໃຫຍ່ເນາະ. ມີ FC ຖາມເຂົ້າມາວ່າງານຫຍັງແມ່ນ້ອງເດືອນ? ງານບຸນອັນພໍ່ເຖົ້າບອຍເພິ່ນເຮັດບຸນນຳພໍ່ນຳແມ່ເພິ່ນເນາະ. ມີໝໍລຳເລື່ອງພີ່ນ້ອງເອີຍ ງານບຸນໃຫຍ່. ໝໍລຳເລື່ອງຄະນະແທ່ງຄຳພີ່ນ້ອງເອີຍ. ສິ່ງດຽວທີ່ຂໍໃຫ້ອ້າຍໄດ້ບໍ່ ແມ່ນວນນຸ່ງເຍົາ ອ້າຍຂໍຍອມໃຫ້ນ້ອງມີເຂົາ ແຕ່ວ່າສອງເຮົາຢ່າເລີ ແທ່ງຄຳແດນຂະມວນ. ຕິດລິຂະສິດຊະບໍ່ຈັກພີ່ນ້ອງເອີຍ. ຂາດບໍ່ໄດ້ກໍຄືວົງໄພ້ໄຮໂລ. ນ້ອງດາມາຮອດກໍມັ່ງໆໃສ່ໂລດພີ່ນ້ອງເອີຍ. ຟ້າວໄປຫຼິ້ນສະໄລເດີ ໄປໆ ສອງເອື້ອຍນ້ອງ ຢືນຮຽງກັນດູ. ໝາກສາລີບໍ່ຈັກນີ້. ຕິດລິຂະສິດຊະບໍ່ຈັກ. ກ້ອງແມ່ນ້ອງເດືອນເປີດແຟລດບໍ່ໄດ້ພີ່ນ້ອງເອີຍ ເປີດແລ້ວມັນມົວ. ສອງສາວ. ໄປໆ. ທາງຄົວກໍວຸ່ນວາຍພີ່ນ້ອງເອີຍ ແມ່ນ້ອງເດືອນກໍເມືອຕັ້ງແຕ່ເປັນລົມເປັນຝົນພຸ້ນ. ອີຫຍັງແມ່ເຖົ້າ? ອີຫຍັງ? ລ້ວນເອົາ. ລ່າສຸດເຂົ້າບໍ່ພໍກິນພີ່ນ້ອງເອີຍ ແມ່ນ້ອງເດືອນມາພໍດີທັນໜຶ້ງເຂົ້າ ໜຶ້ງເຂົ້າສອງຫວດ ໜຶ້ງໄປເລື້ອຍໆ. ແຂກມາຮອບຄ່ຳ ເພາະວ່າຕອນຫົວແລງນະເປັນລົມເປັນຝົນເນາະ ຄົນກໍເລີຍບໍ່ຄ່ອຍມາ ແລ້ວກໍເລີຍມາຮອບຄ່ຳໆ ເພາະວ່າຕອນນີ້ມັນກໍແຈ້ງເລີຍເນາະ ອາກາດກໍເຢັນແຫຼະ. ຕອນກາງເວັນນະຮ້ອນແຮງໆ ພີ່ນ້ອງເອີຍ ວ່າຝົນຊິຕົກແຮງອີ່ຫຼີອີ່ຫຼໍ. ບ້ານໃກ້ໆເນາະ ທາງສາຍທ່ານະ ນ້ຳຈົນໄຫຼທາງເປັນອ້າໆ ໂພດວ່າຝົນ. ຖ່າຍກໍຢ່າຖ່າຍພີ່ນ້ອງເອີຍ ຢ້ານຕິດລິຂະສິດ ສຽງເພງກະດອກກະເດຍ. ນ້ອງເດືອນ ນ້ອງດາ. ຕອນນີ້ທີມງານເພິ່ນກຳລັງຍໍແຂກພີ່ນ້ອງເນາະ ກໍຄືບໍ່ວ່າຊິເປັນກັບເຂົ້າກັບນ້ຳພີ່ນ້ອງເອີຍ. ທີມງານບ່າວບອຍກໍມີຫຼາຍຄົນພີ່ນ້ອງເອີຍ. ແມ່ນ້ອງເດືອນກໍໜຶ້ງເຂົ້າເນາະ. ສາວເອື້ອຍເປັນຜູ້ຍໍແຂກ ເປັນຜູ້ເອົາອາຫານໄປເສີບວ່າຊັ້ນຊະ. ວ້າ ໄປເບິ່ງພີ່ນ້ອງເອີຍ ໄປເບິ່ງທາງແຂກເພິ່ນເນາະ. ເອົາມາຍໍແຂກທາງນີ້ພີ່ນ້ອງ. ສຳລັບແຂກຄົນພີ່ນ້ອງເອີຍ ທາງດ້ານນະໝໍລຳເລື່ອງ ທັນໄດ້ຂຶ້ນຮ້ານພີ່ນ້ອງ ໝໍລຳເລື່ອງກໍໄດ້. ທາງດ້ານນີ້ກໍເປັນແຂກ ພີ່ນ້ອງເອີຍເນາະ ທີ່ວ່າມາຮ່ວມໃນງານ ພີ່ນ້ອງເອີຍເນາະ ກະຍໍເຂົ້າຍໍນ້ຳເພິ່ນ ພີ່ນ້ອງເອີຍ ກະບໍ່ຫຼາຍປານໃດ ພີ່ນ້ອງເນາະ. ແລ້ວກະມີທັງຄະນະບ້ານພ້ອມ ພີ່ນ້ອງເອີຍເນາະ ທາງດ້ານໃນພຸ້ນ ພີ່ນ້ອງເອີຍ. ທົດສອບ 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 ທົດສອບ. ກະບໍ່ຫຼາຍປານໃດ ພີ່ນ້ອງເນາະ. ສ່ວນຫຼາຍເຂົາເຈົ້າມາເບິ່ງໝໍລຳເລື່ອງ ພີ່ນ້ອງເອີຍ ແຕ່ວ່າໝໍລຳເລື່ອງບໍ່ທັນໄດ້ຂຶ້ນ. ໝໍລຳເລື່ອງນະບໍ່ທັນໄດ້ຂຶ້ນ ພີ່ນ້ອງເນາະ ແຕ່ວ່າອັນນີ້ເປັນຖ່າຍບັນຍາກາດຕອນຫົວຄ່ຳໃຫ້ເບິ່ງ ພີ່ນ້ອງເອີຍ. ຄົນກໍມາຫຼາຍໆ ພີ່ນ້ອງ. ເຂົາເຈົ້າມາຈອງໜ້າຮ້ານ ພີ່ນ້ອງ. ອັນນີ້ກໍເປັນຈຸ້ມພວກສ່ຽງດວງ ພີ່ນ້ອງເອີຍ ນີ້ເນາະ. ດຽວພໍ່ນ້ອງເດືອນຊິພາເລາະເບິ່ງອ້ອມໆ ພີ່ນ້ອງ. ຄົນກຳລັງຫຼັ່ງມາ ພີ່ນ້ອງເອີຍ. ໄຄແຕ່ວ່າຝົນບໍ່ຕົກມື້ນີ້. ເປັນກອງຫຼອນປ້ອງກັນ ພີ່ນ້ອງເອີຍ. ຄົນກຳລັງຫຼັ່ງເຂົ້າມາ ພີ່ນ້ອງເນາະ. ອັນນີ້ເປັນທາງເຂົ້າ ພີ່ນ້ອງເອີຍ. ມາທາງນີ້ກໍບໍ່ຫຼາຍປານໃດ ພີ່ນ້ອງ ຮ້ານຄ້າເນາະ. ນີ້ກໍພາອ້ອມເຮືອນແຫຼະ ພີ່ນ້ອງເອີຍ. ຄົນມາຮອດໝາກໄລເດີຄືເກົ່າ. ນ້ອງເດືອນນ້ອງດາກໍໄປຫຼິ້ນໝາກໄລເດີ ພີ່ນ້ອງເອີຍ. ທາງດ້ານໃນພຸ້ນເປັນລົດຊິງ. ມາຮອດທີມແມ່ຄົວຄືເກົ່າ. ບ່າວບອຍເພິ່ນກຳລັງສັ່ງງານ ພີ່ນ້ອງເອີຍ. ຮະ ກິນ. ສາວເອື້ອຍ. ວ່ານ້ຳເຂົ້າປຸ້ນເບິດໝໍ້ໜຶ່ງແລ້ວບໍ່ນີ້ ສາວເອື້ອຍ? ໝໍ້ບັກໃຫຍ່ໜຶ່ງກ້ຽງເລີຍ ພີ່ນ້ອງເອີຍ. ປາດໂທ້ ພີ່ນ້ອງເອີຍ. ໝໍ້ເຂົ້າປຸ້ນເຫຼືອສຸດທ້າຍແລ້ວພຸ້ນວ່າ ພີ່ນ້ອງ. ນີ້ເປັນເຂົ້າປຸ້ນ ພີ່ນ້ອງເອີຍ. ເຂົ້າປຸ້ນຈັກໂລພໍ່ເຖົ້າ? 200. ປາດໂທ້ ຍັງຢູ່ປະມານ 20 ໂລ. ບໍ່ລວມນຳກິນຂ້າວວານນີ້. ເຂົ້າປຸ້ນ 200 ໂລ ພີ່ນ້ອງເອີຍ. ເອົາໜ້ອຍໜຶ່ງນະຂ້ອຍນະ ເຈົ້າຫຼາຍໂພດ ບໍ່ຈັກຈັກຈັບແຫຼະ. ພໍເດືອນກໍຊິດຶກເຂົ້າປຸ້ນດອກ ພີ່ນ້ອງເອີຍ. ອ່ະ ສັ່ງແລ້ວ ພີ່ນ້ອງເອີຍ. ເພາະວ່າເອົານ້ຳແພັກໄປແຊ່ເນາະ ດຽວອັນເສີບໄປໃຫ້ແຂກເນາະ ພາຍໃນງານ ພີ່ນ້ອງເອີຍ ກະບໍ່ຫຼາຍປານໃດ ພີ່ນ້ອງ ແຕ່ວ່າເສີບເບິດເນາະ ຜູ້ໃດລະເຂົານັ່ງໂຕະນັ່ງຕັ່ງ ເພິ່ນເສີບໃຫ້ເບິດ ພີ່ນ້ອງ. ແບກກໍມາ ພີ່ນ້ອງເອີຍ. ກະສຳລັບຄລິບນີ້ ພີ່ນ້ອງເອີຍເນາະ ກະຊິຈົບພຽງເທົ່ານີ້ ພີ່ນ້ອງເອີຍ. ດຽວຊິຖ່າຍໃຫ້ເບິ່ງ EP ຕໍ່ໄປ ພີ່ນ້ອງເນາະ EP 2 ພີ່ນ້ອງ ບັດໝໍລຳເລື່ອງຂຶ້ນລຳ ພີ່ນ້ອງເອີຍ. ສຳລັບຄລິບນີ້ໃຫ້ເບິ່ງ ຄືວ່າຊົນລະວົນຫຼາຍ ພີ່ນ້ອງເອີຍເນາະ ພາຍໃນງານ ພີ່ນ້ອງເອີຍ. ກໍພໍ້ກັນຄລິບໜ້າ ພີ່ນ້ອງ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີ ພີ່ນ້ອງເອີຍ. ເຂົ້າປຸ້ນມາແລ້ວ ພີ່ນ້ອງເອີຍ.